Let's go. ເຮືອກຳລັງອອກໂຕແລ້ວຕອນນີ້ເນາະ ຂ້າມເຮືອເນາະ ໄປນອນຢູ່ດອນແບນເນາະ. ການເດີນທາງຜະຈົນໄພ ການເດີນທາງຜະຈົນໄພມື້ນີ້ກຳລັງເລີ່ມຂ້າມຫ້ວຍຂ້າມເຊໄປ. ເອີຍ ມາກັບອ້າຍສຸດຫຼໍ່ເຮົານະ ອ້າຍວັນນີ້. ໂອ້ ກໍມາກັບພວກ ມາກັບພະແນກເຮົາຫຼາຍຄົນ ກຳລັງຂີ່ເຮືອຂ້າມໄປ. ຂ້າມໄປ ຂ້າມໄປ. ໜຶ່ງ ສອງ ສາມ. ຕອນນີ້ກຳລັງຂ້າມເຮືອ ຂີ່ເຮືອຂ້າມທຳມະຊາດ ແຫຼ່ງທ່ອງທ່ຽວ ທຳມະຊາດສວຍສຸດ ແດນໃຕ້ ແຖວເມືອງໂຂງຂີ້ນາກ ກຳລັງຂີ່ເຮືອຂ້າມແມ່ນ້ຳຂອງ. ຊາວປະມົງຫາປູຫາປາ ທຳມະຊາດສວຍສົດງົດງາມ ວິຖີທຳມະຊາດຂອງຊາວແຄມຂອງ in south east of Laos. ການຫາປູຫາປາຢູ່ແບບທຳມະຊາດ. ຕອນນີ້ກໍຄ່ຳແລ້ວ ອອກມາແຕ່ສະຫວັນນະເຂດກໍ 5 ໂມງເຊົ້າ. ຢ່າໄປຖິ້ມໂທລະສັບລົງນ້ຳ. ມາຮອດພີ້ກໍປະມານ 6 ໂມງ ກຳລັງຂີ່ເຮືອຂ້າມ. Take picture, take picture ມາລະ. ຄົນຫາປາເນາະ ນີ້ເນາະ. ອັນນີ້ຄືຄົນຫາປາ ທີ່ທຳມະຊາດ ໃສ່ມອງຫວ່ານແຫ ເຂດສີພັນດອນ. ສະບາຍດີ ໄດ້ບໍ່? ໄດ້ປາຫຼາຍບໍ່? Happy birthday to you. 4000 Island ເກາະສີພັນດອນ ມາຫານະ ສີພັນດອນ. ກຳລັງຂ້າມໄປບ່ອນພັກເນາະ ບ່ອນພັກກໍຢູ່ຂ້າງໜ້າພຸ້ນແຫຼະ ດອນແດນດອນເດດ. ໂອ້ ອາກາດເຢັນສະບາຍ. ໂອ້ ປາຂຶ້ນນະ ເຢັນ. ບໍ່ເບິດດອກ ຍັງຈັກເປີເຊັນຂອງເຈົ້າ? ບ່ອນພັກກໍຢູ່ທາງໜ້າພຸ້ນແຫຼະ ເຮັດອິມລິມຢູ່. ແລ້ວ ປະມານ 5-6 ໂມງນີ້ແຫຼະ. ເດີນທາງໄປຫາຈຸດໝາຍປາຍທາງທີ່ພັກອາໄສ ພັກເຊົາ. ອຽກມອງ ຂ້າວມອງນີ້ແມ່ນບໍ່ ຕົກນ້ຳນີ້ ມອງເດ້. ແຕ່ວ່າອາກາດກໍດີຢູ່ເນາະ. ເອົາ ຕ້ອງໄດ້ໂຄ້ງໄປໃສນີ້ບັດ ໂຄ້ງໄປນີ້ບໍ່? ກໍດຽວບໍ່ຂີ່ລັດເລີຍ ຄິດວ່າເຮົາ ຄິດວ່າຊິຂີ່ລັດເລີຍໃດ໋. ມັນນັ້ນ ມັນຫາດ. ຫາດ. ສະແດງວ່າເຮືອໃຫຍ່ຂ້າມບໍ່ໄດ້ເນາະ. ເຮືອໃຫຍ່ແຫຼະ ຫາດ ຫາດ ມືດລະ ຢູ່ບໍ່ໄດ້. ຄັນເຮົາມາຍາມ 4-5 ໂມງນີ້ ຖ່າຍວິວຄັກລະ ແມ່ນບໍ່? ຄັກໆ ພໍດີວິວມັນງາມນະ ພໍດີຕາເວັນສ່ອງ. ອັນນີ້ມັນມືດແລ້ວ ອັນນີ້ມັນຄ່ຳນະ. ວັນນີ້ທີ່ເຮົາຢູ່ ບໍ່ແມ່ນບໍ່? ອັນນີ້ມັນເປັນຫາດມັນຄື ບໍ່ລອຍບໍ່ອອດ. ຄື້ນ ບໍ່ແມ່ນວ່າຂ້ອຍໄດ້ແຮງເດ້ນີ້ນະ. ຮະ? ວ່າຄື້ນມັນນີ້ຄືຊິແຮງນີ້. ບໍ່ແຮງ ບໍ່ແຮງປານໃດເນາະ. ໂອ້ ມາຊ່ວງຝົນຕົກເນາະ ບໍ່ປານໃດແຫຼະ. ກຳລັງຊິຮອດຈຸດໝາຍປາຍທາງທີ່ພັກແລ້ວນະ. ບໍ່ໄດ້ປຽກ ເຮົາລືມຖືເກີບອີແຕ້ມາ ບໍ່ໄດ້ຖືມາຊ້ຳ. ນອນນີ້ໄດ້ນະເຮົານະ ແຕ່ວ່າກໍມາຖາມຊິນອນໄດ້ຫຼືບໍ່ແບບນີ້. ນ້ຳມັນບໍ່ໄດ້ຖ້ວມເດ້ ພໍມັນຕົກມັນກໍມັນເກີດ ມັນບໍ່ໄດ້ຖ້ວມຄືຢູ່ສະຫວັນເດ້. ບໍ່ຖ້ວມບໍ່ດອນນີ້ນະ? ບໍ່ ບໍ່ ຄືນອນກໍຮ້ອນ ກໍຮ້ອນຕາກ ຄືລະຮ້ອນ ມັນຖ້ວມແຕ່ປີດຽວ ບໍ່ໄດ້ບໍ່ຖ້ວມ ເພາະມັນມາຮອດຄວາມຕົກ ນ້ຳຕົກກ່ອນແກ່. ມັນສະແດງວ່າຍັງບໍ່ທັນໄດ້ ເຮົາຍັງໄດ້ຮອດຄອນພະເພັງນີ້ເນາະ. ບໍ່ ຄືເຮົາມາແຕ່ກ່ອນນະ ເຮົາບໍ່ໄດ້ມາພັກຢູ່ພີ້. ໄປໝົດແລ້ວ ຄັນນ້ຳຖ້ວມໄປໝົດແລ້ວ. ຳລັງຮອດທ່າເຮືອ ກຳລັງຊິຮອດແລ້ວ ຈຸດໝາຍປາຍທາງບ່ອນທີ່ພັກພາອາໄສ. ມື້ນີ້ກໍພັກເຊົາສາກ່ອນ ເອົາເຫື່ອເອົາແຮງ ມື້ອື່ນຄ່ອຍລຸຍກັນຕໍ່. ໃຊ້ເວລາ 10 ນາທີ 10 ປາຍນາທີ. ວ່າຕົວນີ້ຍາວວະ? ບໍ່ໄດ້ ຕ້ອງເຮັດໄດ້ 5 ນາທີພໍແລ້ວ. ບໍ່ ບໍ່ໄດ້ເຮັດ. ເຮົາເຮັດຍາວຫຼາຍບໍ່ໄດ້ເດ້ ປະມານແຕ່ 15 ນາທີ 5 ນາທີ 6 ນາທີ. ຄັດອອກກໍໄດ້. ຕອນນີ້ເຮົາຈະມາໄປທາງນັ້ນເນາະ.